າວທອງນັ້ນເປັນຊົມສວຍເນາະ ເປັນຮ້ານຊົມສວຍຄືບໍ່ເປີດລູກ? ຊິວ່າເປີດຮ້ານແລ້ວ. ເປີດຮ້ານຊົມສວຍ ເປັນຫຍັງລູກບໍ່ໄປເປີດ? ເປີດແລ້ວຊິບໍ່ສະຜົມ ເພິ່ນຊິ ບໍ່ ບໍ່ ບໍ່ແລ້ວ ບໍ່ໄດ້ເປີດໄດ້ມື້ນີ້ນະ. ເປັນຫຍັງ? ມື້ອື່ນກໍບໍ່ໄດ້ເປີດ. ບໍ່ ສາວທອງ ເປັນຫຍັງຈຶ່ງຄືບໍ່ໄປຊອກຮ້ານ? ບໍ່ ສາວທອງ ຕະແລງໄດ້ບໍ່? ເປັນຫຍັງຄືບໍ່ໄປຊອກຮ້ານຢູ່ແຖວຕະຫຼາດຕະລີພຸ້ນນະ? ມັນຄອນເນີນດີ. ເຊົ່າ ເຊົ່າບໍ່ແພງບໍ່? ເຊົ່າກໍແພງອີກເນາະ. ໂອ້ ເຮົາແບບຂີ່ລົດກັບໄປກັບມາອີກແບບນີ້. ແລ້ວຮ້ານໃນຕະຫຼາດມັນຫຼາຍ. ໂອ້ ກໍແນະນຳຢູ່ບ້ານ ລາວຕາມໃຈລາວເອງໄດ້ເປີດຮ້ານ. ບໍ່ ຢູ່ບ້ານບໍ່ມີຄົນເຮັດເດ້. ແມ່ນ. ຢູ່ບ້ານສາວທອງ ສ່ວນຫຼາຍມີແຕ່ມື້ບຸນ ມື້ງານບຸນງານດອງ ມີຄົນມາເຮັດ ແມ່ເຫັນຢູ່. ຄົນທີ່ແບບວ່າບໍ່ຢາກຢູ່ນັ່ງກັບທີ່. ແມ່ນໆ ແມ່ເຫັນຢູ່. ໄປເລື້ອຍໆຕິ. ເປັນຕູດຕິວ່າສົ່ງຂາດ. ຕູດກິນເຂົ້າເຮືອນນັ້ນເຮືອນນີ້ ເຮົາບໍ່ໄດ້ເຮັດນາ. ເວົ້າແຕ່ອີ່ຕົນແທ້. ເຮົາບໍ່ໄດ້ເຮັດໄຮ່ເຮັດນາ ບໍ່ມີເຂົ້າກິນ. ບັດແມ່ເດຊັ້ນ ແມ່ບໍ່ມີນາບໍ່? ບໍ່. ວ່າແມ່ກໍບໍ່ມີນາ. ແມ່ກໍຢູ່ແບບໂສດຄືກັນ. ແມ່ນໆ ແມ່ນ. ອັນນັ້ນໂສດບົວຕາຍ. ສະບາຍດີເດີ ມາບັດນີ້ ຍັງບໍ່ໄດ້ກິນເຂົ້າບໍ່? ບໍ່ຢາກປານໃດດອກ ລາວວ່າມັນເລີຍເວລາແລ້ວ ລາວວ່າ. ເລີຍເວລາກໍຢາກ. ເຂົ້າໄປເບິ່ງກ່ອນ ໄປ FC ມາຫາເພິ່ນວ່າ ພໍ່ແມ່ພີ່ນ້ອງເອີຍເນາະ. ໃສ ສະບາຍດີ ໂດຍ ສະບາຍດີເດີ ເດີ ຄືເກົ່າຢູ່ບໍ່? ເຫັນນັກຮ້ອງຕຸ້ຍເບິດທຸກຄົນເນາະ ມານີ້ບໍ່ເຫັນຕຸ້ຍ. ບໍ່ ຕຸ້ຍກໍຕຸ້ຍທຳມະດາ ບໍ່ແມ່ນຊິພິລຶກຄືໃນກ້ອງຫັ້ນນະ. ອໍ ໃນກ້ອງນະຕຸ້ຍແຮງນະ. ໃນກ້ອງເຫັນທຸກຄົນ ບໍ່ເຫັນເບິດແຕ່ກ້ອງແບບວ່າຕຸ້ຍນະ. ໂດຍ ທາງເພິ່ນກໍຕຸ້ຍ ເຫັນເພິ່ນແຕ່ບໍ່ປານນີ້ ເພິ່ນກໍຕຸ້ຍແຕ່ບໍ່ປານນີ້ເນາະ. ທາງທ້ອງກໍຕຸ້ຍແບບເບິ່ງບໍ່ໄດ້ອີ່ຫຼີນະ ເຫັນ ບັດມາເຫັນຕົວຈິງບໍ່ ເຫັນຕົວຈິງ ບໍ່ໄດ້ເລີຍເຈົ້ານັ້ນ. ເຫັນຕົວຈິງບໍ່ໄດ້ຕຸ້ຍປານນັ້ນ ບໍ່ໄດ້ຕຸ້ຍປານນັ້ນ. ເຈົ້າຄືມານັ່ງນຳແມ່ລາວພີ້. ມານັ່ງ ມານັ່ງ ບໍ່ຕ້ອງນັ່ງເທິງ ມານັ່ງເທິງ. ເອົ້າ ມານັ່ງເທິງນະ ບໍ່ຕ້ອງນັ່ງແບບວ່າ ຢ່າຕັ້ງ ແຕ່ຂາຕັ້ງ ແຕ່ກັບຊ່ອງເຮັດລຸຍໆຕິ ໜ້າມັນກໍປ່ຽນງາມຂຶ້ນ ເພາະວ່າໄປເຮັດດັງເດ້. ໂດຍ ຖ້າມັນແດງຂຶ້ນໜ້ອຍໜຶ່ງ ໂມ້ໜ້ອຍໜຶ່ງ ແຮງງາມ. ມັນສຸດເດ້. ແຮງງາມ. ໄປດຶງ ໄປເອົາອັນນາງກົບແປະໃສ່ອີກ. ບໍ່ຢ້ານບໍ່? ບໍ່ສະທ້ອນກໍບໍ່ຢ້ານບໍ່? ບໍ່ເຈັບບໍ່? ເຮັດບໍ່ເຈັບກໍບໍ່ຢ້ານບໍ່? ກໍເຈັບຢູ່ແມ່ ແຕ່ວ່າກໍບໍ່ເຈັບແບບວ່າ ເບິ່ງແມ່ເຮັດນີ້ ປັກເຈັບໆຢູ່ ເຫັນບໍ່ນີ້? ເຈັບ ຊ້ຳຂຽວເບິດ. ຖ້າວ່າບໍ່ເຈັບແມ່ ລອງດູ ເບິ່ງດັງແມ່ ນ້ຳຕາແຕກ ນ້ຳຕາແຕກ. ເບິ່ງດັງແມ່ດີໆ ລູກປອມລູກແທ້. ຕອນແລກອັນລູກຄິດວ່າແມ່ບໍ່ໄດ້ເສີມແຫຼະ. ປອມລູກແທ້. ທຳມະຊາດເນາະ ທີ່ວ່າທຳມະຊາດເນາະ. ທຳມະຊາດບໍ່? ທຳມະຊາດ ກໍທຳມະຊາດ ບໍ່ໄດ້ເຮັດ ເວົ້າຢອກລູກຊື່ໆ. ທຳມະຊາດ ທຳມະຊາດ. ຂອງພໍ່ແມ່ຫັ້ນນີ້ດັງເບິດ ດັງໂມ້ເບິດ. ຂອງພໍ່ແມ່ສອນພໍ່ນີ້ ພໍ່ເປັນຄົນຂະເໝນ ພໍ່ຄົນຂະເໝນສອນອິນເດຍ ພໍ່ຫັ້ນ ແຕ່ວ່າໄດ້ແມ່ຄົນລາວ ເຮົາກໍເປັນສີດລົງມາແບບນີ້ ບໍ່ໄດ້ແປງ ເວົ້າຢອກ. ສະທ້ອນໃຫ້ແຕ່ວ່າເສີມໜ້ອຍໜຶ່ງງາມແຫຼະ ຄືອີກໜ້ອຍໜຶ່ງ. ມັນສຸດແລ້ວແມ່. ສຸດແລ້ວບໍ່? ແມ່ນ ບໍ່ສີ ແມ່ນບໍ່? ເອົາເນື້ອເຮັດບໍ່? ແມ່ນ ແບບວ່າເນື້ອນີ້ເຮົາໄດ້ທາ ເຮົາເອົາສູງແລ້ວມັນກໍຊິ ເນື້ອຢູ່ນີ້ຫັ້ນບາງ ເນື້ອຢູ່ນີ້ຫັ້ນບາງ. ເບິ່ງໃກ້ໆ ກໍດັງໂມ້ຢູ່ເດ້ ໂມ້ຄົມຢູ່ ໂມ້ດັງລົງຢູ່ ແຕ່ວ່າເບິ່ງໄກໆ ມັນບໍ່ຢາກເຫັນ ໜ້າເຮົາມັນບັງ. ແກ້ມ ແມ່ນໆ ແກ້ມບັງ ແກ້ມບັງ. ຊາວໄປເພື່ອນງາມເດີ ບໍ່ໄປແປງເດີ ງາມໄປເດີ. ຄືຊິເຮັດບໍ່? ຄືຈະເຮັດບໍ່? ຊາວໄປເພື່ອນ ຄືຊິເຮັດຢູ່ແມ່. ໂອ້ຍ ງາມເດ້ ເຮັດລູກງາມເດ້ ງາມເດ້ ລະງາມເດ້ ລະໄດ້ເອົາມາຄົບບັດເດ້. ຢາກລອງໄປແປງໃໝ່ເບິ່ງແມ່. ບໍ່? ຊື່ແນ່. ໂດຍ. ງາມແຫຼະ ຄູ່ດັງຈະງາມແຫຼະ ທຳມະຊາດງາມແຫຼະ ມັນຄູ່ດັງນັ້ນມັນຄົມຂຶ້ນເດ້. ມັນຈະເຮັດຄືກັນ. ເຮັດກັນບໍ່? ເຮັດ. ແມ່ນບໍ່? ບໍ່ຄືເນາະ ທຳມະຊາດ. ບໍ່ຄືເຮັດເນາະ ເຮັດຫຼາຍປີແລ້ວບໍ່? ໂອ້ ຕັ້ງແຕ່ດົນເນາະ 10 ປາຍປີ. ໂອ້ ງາມເວີຍ ງາມ ເຮັດໄດ້ງາມ ເຂົ້າໜ້າເຮົາດີ ເຂົ້າໜ້າເຮົາດີ. ລາຄາມັນກໍຖືກໄດ້ແມ່ ບໍ່ໄດ້ແພງເດ້ 5-6 ພັນ 5-6 ພັນບາດນີ້ເນາະ. ບໍ່ ມັນເປັນຄລີນິກເດ້ ຄລີນິກອັນໝໍບຸນທິນນະ ມັນຖືກ. ເບິ່ງສະທ້ອງໃກ້ໆ ກໍເຂົ້າໜ້າໄດ້ຢູ່ເດ້ ເຂົ້າໜ້າໄດ້ຢູ່ ແຕ່ໄປກະດັງຄົມດັງໂມ້ຢູ່ ແຕ່ວ່າເຮົາເບິ່ງໃນກ້ອງເນາະ ຢາກເປັນນຳກ້ອງຊື່ໆ. ກໍຜິວກໍກ້ອງ. ມາເຮັດຕົວຈິງ ມາເຮັດຕົວຈິງແລ້ວກໍບໍ່ໄດ້ຕຸ້ຍພິລຶກເດ້. ແລ້ວກໍບໍ່ຕຸ້ຍພິລຶກ ທຳມະດານະ ບໍ່ ທຳມະດາ ຕຸ້ຍທຳມະດາທົ່ວໄປຊີ້ນະ ບໍ່ແມ່ນຊິພິລຶກພິດັງ. ລາວມາແຕ່ວຽງວານນີ້ ມື້ນີ້ລາວຊິກັບ ຕຽງເລີຍແມ່. ໂອ້ ຊິກັບມື້ນີ້ເລີຍ. ຈະໄດ້ກໍເຫັນບ່າວຕຽງກັບສາວບຸນ ຄັນບໍ່ເຫັນບໍ່ກັບ. ແມ່ນ ບໍ່ກັບ ເຫັນແລ້ວນອນນີ້ເລີຍມື້ນີ້. ບໍ່ນອນແລ້ວ ກັບມື້ແລກ ຂີ່ລົດເມກັບມື້ແລກ ແຕ່ກາງຄືນໄປແຈ້ງຢູ່ພຸ້ນ ໄປແຈ້ງຢູ່ພຸ້ນສະບາຍ. ສະບາຍ ກາງຄືນມັນຈະບໍ່ເມື່ອຍເນາະ. ແມ່ນຢູ່ ມັນກໍບໍ່ເມື່ອຍ ມັນບໍ່ຮ້ອນ ກໍໄດ້ນອນແຕ່ກາງຄືນ. ໂອ້ ນັ່ງລົດມາກໍເບິດມື້ລູກເອີຍ 8 ໂມງເຄິ່ງຕອນເຊົ້າ ຫາ 6 ໂມງແລງ ຮອດໝ່ອງປີ້ງໄກ່ນະ. ອໍ ໝ່ອງປີ້ງໄກ່ເລີຍ ລົດເມລົງຫັ້ນແຫຼະ. ພັກຢູ່ເຊໂນເນາະ. ແມ່ນແຫຼະ ບໍ່ໄດ້ພັກຢູ່ເຊໂນນະ. ບໍ່ໄດ້ພັກເລີຍ. ເອົາລົດຕຸກໆອອກມາໜ້ອຍໜຶ່ງ ອອກມາໜ້ອຍໜຶ່ງ ມາທາງໃຫຍ່ ທາງໃຫຍ່ມາບ້ານໂຄກນີ້ແຫຼະ. ກໍໄກເຕີບ ໄກບ້ານໂຄກເຕີບ. ໄກບ້ານໂຄກເຕີບ. ແຖວບ້ານພັກອັນເຈ້ ເຈ້ ໜອງໂຄ້ງເນາະ. ໜອງໂຄ້ງ. ໃຫຍ່ ລູກສາວໃຫຍ່ແລ້ວບໍ່? ໃຫຍ່ຢູ່. ເວົ້າຈັບໆເນາະ ລູກສາວ ເວົ້າລູກສາວອັນນັ້ນ ສາວປາຈອຍ. ເບິ່ງແຕ່ເອົາມາລ້ຽງພຸ້ນເດ້ ສາວທອງພາໄປເອົາ ສາວທອງອຸ້ມເຮັດໃຫ້ເບິດ. ບໍ່ໂທໃຫ້ພາເອົາມາຫຼິ້ນນຳແມ່ຕູ້ໄດ້. ແມ່ຕູ້ຊິເມືອແລ້ວ. ໂທມາຫຼິ້ນນຳແດ່ ມາແຕ່ເກີດໄກ. ເປັນຕາຕີ ຕາຕີ ໃຫຍ່ໄວເນາະ ເດັກນ້ອຍເນາະ. ຄືວ່າເຂົາມາເກີດພ້ອມກັນນີ້ແຫຼະ. ນັດກັນມາເກີດ. ສູສີກັນ. ມາເກີດພ້ອມກັນນີ້ແຫຼະ. ຖ້ານ້ອຍນີ້ ປັກແປັກໆ. ນັ້ນ ມີຫຍັງຊິບໍ່ທັນ ຊ່ຳນີ້ກໍໃຫຍ່ຊ່ຳເພິ່ນ. ຖ້າເອົາໄປຊິໃຫ້ ທັນ ອັນນີ້ທັນ ໃຫຍ່ທັນ. ບໍ່ມີຊ່ຳລາວ. ທັນເບິດ. ບໍ່ມີຊ່ຳລາວ ແລ້ວຊິໃຫ້ຄືລາວຢູ່. ບໍ່ໃຫ້. ເປັນວ່າໄປຕູ້ແລ້ວເຂົາເຈົ້າເຫັນກະເປົາລາວຂາຍ. ຕູ້ໃສ? ເອົາ ເຫັນບໍ່ນັ້ນ ຂ່າວຢູ່ທ່າທີ່ຮ້ານເມື່ອວານ. ນີ້ເດີ ແມ່ຊິບອກເດີ ແມ່ມາຮອດວຽງຈັນ ບໍ່ຮອດທິດດອກ ຍັງບໍ່ຮອດທິດ ເຫັນມານັ້ນນະ ຂາໜຶ່ງນະແຕກເບິດ ຫົວເຂົ່າແຕກເບິດ. ເຫັນເນາະ ໄປປັ່ນເຂົ້າເຊົ້າ ເຫັນລາວມາກິນອັນມັນກວນ ຍ່າງຂະແຍກຂະແຍກຂະແຍກເຂົ້າມາ ເລືອດເຕັມຫາ ຖາມວ່າຈະເປັນຫຍັງນາງ ຖາມຫັ້ນນະ. ເມື່ອຄືນນີ້ເຂົາເຈົ້າດຶງກະເປົາ ຂີ່ລົດຈັກ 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 ມີຜູ້ສາວສອງຄົນຂີ່ລົດຈັກນຳກົ້ນເຮົາ ດຶງກະເປົາ ບາດນີ້ກະເປົາກະຂາດ ເຂົາເຈົ້າກະໄດ້ໄປ ລົດຈັກລົ້ມ ເຈັບເບິດ ດີກະດູກບໍ່ແຕກ ບໍ່ຫັກ ອີ່ຕົນສາດລາວ. ມີເດີນ້ອງເດີ ອັນນີ້ມີເດີ ຢູ່ວຽງຈັນມີເດີ ພວກເຂົາເຈົ້າກິນຢານະ ເຂົາກິນຢາ ມັນເຮັດໄປ ຂີ່ລົດຈັກນີ້ນະ ດຶງນະ ດຶງກະເປົານະ. ມີງານປະທານງານທີ່ເພິ່ນຈັດໄປຢູ່ເດ້ແມ່. ເພາະຄົນເພິ່ນມາເປີດບູດຢູ່ ທາງບ່າວເພິ່ນນັ້ນ ເປີດອັນຮ້ານ ອັນນີ້ນະ ຫຍັງ ແຈ່ວ ຂາຍແຈ່ວບອງ ອັນປາບ້ຳມັນຊ້ຳເໜືອນະ ມື້ວານນີ້ໄດ້ແມ່. ມາແຕ່ຈັດບູດຢູ່ ເງິນລາວ ເຄື່ອງສຳຄັນໃນກະເປົາ ແລ້ວກໍເອົາໄປ. ຕາຍເນາະ ລະວັງເດີ ລູກເຕົ້າ ລະວັງເດີ. ພາຍຊີ້ນະ ມັນຈະດຶງໄດ້ລູກ ຂີ່ລົດຈັກດຶງ ຖອກຈະບາດ ລົດຈັກຈະລົ້ມ ກະເປົາຈະຜ່ານຄໍໄປເລີຍເດ້. ຢູ່ວຽງຈັນ ຄັນວ່າມີບັກຫຼາຍໆ ອັນນີ້ບໍ່ແມ່ນເດີມ ມີບັກຫຼາຍໆ ຢູ່ວຽງຈັນ. ຕຳບັກຫຸ່ງມາ ມີແຕ່ຕຳບັກຫຸ່ງແຫຼະໃຫ້ກິນ. ບໍ່ ບໍ່ ຕຽງໄປຊື້ໄດ້ ບໍ່ຕ້ອງເຮັດຫຍັງ ເອົາເງິນໃຫ້ບ່າວຕຽງລ້ານໜຶ່ງ ໃຫ້ໄປຊື້ເຂົ້າສຸກ ຕຳບັກຫຸ່ງມັນ ກິນສຸກ. ບັກຫຸ່ງນີ້ນະ ຕຳ ແລ້ວກໍຊື້ບໍ່ເບິດແຫຼະ ຊື້ບໍ່ເບິດ ແລ້ວກໍຊື້ບໍ່ເບິດ ລາວໄປສັ່ງວັນໜຶ່ງເຂົ້າຖ້າບໍ່ ລາວສັ່ງ ລາວສັ່ງແບບນີ້ແຫຼະ. ບໍ່ຕ້ອງຊື້ມາດອກ ຕຳບັກຫຸ່ງ ມາເຂົ້າໜຶ່ງເຂົ້າ ໄດ້ຍິນແລ້ວບໍ່? ໜຶ້ງແລ້ວໆເຂົ້າ ແມ່ເອົາເງິນໃຫ້ເພິ່ນລ້ານໜຶ່ງ ໄປຊື້ກິນສຸກ ບໍ່ໃຫ້ຍາກ ສາວທອງ ບໍ່ໃຫ້ຍາກເບິດທຸກຄົນ. ບໍ່ ແບບຕຳ ຢາກໃຫ້ພັກຜ່ອນ ມັນແຊບຫັ້ນນະແມ່. ໃຫ້ພັກຜ່ອນນຳກັນ ພັກຜ່ອນມາກິນນຳກັນ. ຈະຕຳແລ້ວ ສາວຕຳຊູ ຕຳຊູລາວກິນແລ້ວມື້ເຊົ້າ. ແຕ່ມື້ເຊົ້າມັນບໍ່ຫິວ ມັນບໍ່ຢາກປານໃດ. ຕຳມາສອງໜ່ວຍພຸ້ນນະ. ມີແຕ່ພໍ່ລາວລະກິນມື້ເຊົ້ານີ້ ພໍ່ລາວກິນ. ໂອ້ຍ ຕາຍແລ້ວ ເຂົ້າກ້ອງບໍ່ງາມເນາະ ຜົມຟູ ພາສາສາວທອງມາດິ້ງໃຫ້ແດ່ ດິ້ງໃຫ້ແດ່ ມີແນວດິ້ງບໍ່? ບໍ່ມີ. ມັນບໍ່ມີຫວາ? ບໍ່ ມັນຟູ ດິ້ງໃຫ້ມັນລີບນະ. ແນວໜີບ ດິ້ງລົງມາຫັ້ນນະ. ແນວລີດ ບໍ່ຈັກເອີ້ນຫຍັງ ບໍ່ຈັກເອີ້ນຫຍັງ ແນວແປນໆ ໜີບລົງມາ. ລີດ ລີດ ລີດບໍ່? ແລ້ວຍັງຮ້ອງດິ້ງເຫາະ? ຈັກແມ່ຮ້ອງຫຍັງ ແມ່ກໍຈັກຊິຮ້ອງເນາະ. ມັນຟູ ແປງຊ້າຍ ແປງຊ້າຍ ແລ້ວກະ ລີດຜົມ ລີດຜົມ ເຮັດໃຫ້ລາວແດ່ ລີດຜົມ. ແລ້ວຈົ່ມຫາລາວແຕ່ ອັນ ຈົ່ມຫາເຈົ້າທີ່ເຊົ້າ. ຜົມຟູ ບັດນີ້ເພິ່ນມາຖ່າຍຄລິບນຳ ມື້ເຊົ້າວ່າແຕ່ກະຖ່າຍ ບ່າວຊຽງນ້ອຍບໍ່ ເມຍເພິ່ນ ແລ້ວສາວເພິ່ນກະຖ່າຍ ບັດໝູ່ຢູ່ຝຣັ່ງເຫັນເຂົາວ່າ ຕາຍ ສາວມາໄດ້ທ້ອງເມືອງນອກ ຄືເປັນແນວນີ້ ຄືເປັນຕົວເອງແທ້ຊິວ່າເນາະ ຜົມຟູຜົມຟີຊິວ່າ. ແມ່ນຊິລີດບໍ່? ລີດ ນັ່ງໃສ? ນັ່ງສາວບຸນນີ້ກໍໄດ້ ຂອງສາວບຸນບໍ່? ນັ່ງໃກ້ໆເນາະ ໃກ້ໆແນວສຸກ ນັ່ງໃກ້ໆແນວສຸກ. ໂອ້ຍ ມ່ວນເດ້ມາເຈີເຈົ້າ ດີໃຈ ດີໃຈ. ອັນແປງຊ້າຍເດີ ແປງຊ້າຍແບບນີ້ ແລ້ວກໍດິ້ງຊື່ໆເດີ ດິ້ງຊື່ໆ. ນັ່ງຊິໄດ້ບໍ່ ສະທ້ອນ? ໄດ້ເວີຍ ບີຜົມນ້ອງບິວ ໄດ້ຢູ່ເດ້ ຂອງກິບນີ້ ກິບອັນນັ້ນເດ້ ຖົງໜຶ່ງ ຂໍໂທດເດີແມ່ເດີ ບໍ່ເປັນຫຍັງ ເອົາໂລດ ເອົາໂລດ ບໍ່ເປັນຫຍັງ ເອົາໂລດ ເອົາໂລດ ຊ່າງຊົມສວຍ ຊ່າງຊົມສວຍຕ້ອງເປັນແນວນີ້ ຈັບຫົວຈັບຫາງ ຖົງເຮົາຊື້ມາ ເບິ່ງ ເບິ່ງ ແມ່ນັ່ງລົດອີຕຸກມາໂລດ ຫົວຫຍຸ້ງຫົວຫຍອງໂລດ ບໍ່ຈັກຂີ້ຝຸ່ນ ບໍ່ຈັກລົມ ນັ່ງລົດອີຕຸກມາ ຄັນບໍ່ເຮັດ ຄັນບໍ່ດິ້ງ ມັນຄືຮັງນົກຈ້ະ. ນ້ອງຫວາດນອນບໍ່? ນອນ ບ່າຍໂມງຢູ່ເນາະ ເພິ່ນກໍນອນແລ້ວ. ດຽວລອໃຫ້ເພິ່ນຕື່ນກ່ອນກໍໄດ້ ເພາະວ່າແມ່ລາວກໍເມືອຄ່ຳຢູ່ເດ້ ເພາະວ່າລາວ ເມືອຄ່ຳຢູ່ ລາວກິນເຂົ້າກິນນ້ຳແລ້ວ ຢາກຂີ່ລົດເມໄປແຈ້ງຢູ່ພຸ້ນເລີຍນະ ກາງຄືນ ຢາກນອນລົດເມແຈ້ງພຸ້ນເລີຍ ໄປແຈ້ງເລີຍ. ໂອ້ ໄກອີ່ຫຼີເນາະ ແຕ່ວຽງຈັນມາຫາສະຫວັນ ເບິດມື້ເລີຍ ຮອດ ນັ່ງລົດເບິດມື້ເລີຍ. ສາວທອງນັ້ນເປັນຊົມສວຍເນາະ ເປັນຮ້ານຊົມສວຍຄືບໍ່ເປີດລູກ? ຊິເມືອເປີດຮ້ານແລ້ວແມ່. ເອີ ເປີດຮ້ານຊົມສວຍ ເປັນຫຍັງລູກບໍ່ໄປເປີດ? ເປີດ ເປີດແລ້ວຊິບໍ່ຊາຜົມ ເພິ່ນນີ້ຊິບໍ່ຊາ ບໍ່ແລ້ວ ບໍ່ໄດ້ເປີດໄດ້ມື້ນີ້ນະ. ມື້ອື່ນ ມື້ອື່ນກໍບໍ່ໄດ້ເປີດ. ບໍ່ ສາວທອງ ເປັນຫຍັງຈຶ່ງບໍ່ໄປຊອກຮ້ານ? ບໍ່ ສາວທອງ ຕອນແລງໄດ້ບໍ່? ເປັນຫຍັງຄືບໍ່ໄປຊອກຮ້ານຢູ່ແຖວຕະຫຼາດຕະລີພຸ້ນນະ? ມັນຄ່ອຍເດີນດີ. ເຊົ່າ ເຊົ່າບໍ່ແພງບໍ່? ເຊົ່າກໍແພງອີກເນາະ. ໂອ້ ເຮົາແບບຂີ່ລົດກັບໄປກັບມາອີກແບບນີ້. ແຕ່ຮ້ານໃນຕະຫຼາດມັນຫຼາຍ. ໂອ້ ກໍແນະນຳຢູ່ບ້ານ ລາວຕາມໃຈລາວເອງໄດ້ເປີດຮ້ານ. ເອີ ບໍ່ ຢູ່ບ້ານບໍ່ມີຄົນເຮັດເດ້. ແມ່ນ ຢູ່ ເບິ່ງບ້ານສາວທອງ ສ່ວນຫຼາຍມີແຕ່ມື້ບຸນ ມື້ງານບຸນງານດອງ ບໍ່ມີຄົນມາເຮັດ ແມ່ເຫັນຢູ່. ຄົນທີ່ແບບວ່າບໍ່ຢາກຢູ່ນັ່ງກັບທີ່. ແມ່ນໆ ແມ່ເຫັນຢູ່. ໄປເລື້ອຍໆຕິ. ຢາກໄປ ຕູດຕິວ່າສົ່ງຂາດ ຕູດກິນເຂົ້າເຮືອນນັ້ນເຮືອນນີ້. ເອີ ເຮົາບໍ່ໄດ້ເຮັດນາ. ບອກແຕ່ອີ່ຕົນແທ້. ເຮົາບໍ່ໄດ້ເຮັດໄຮ່ເຮັດນາ ບໍ່ມີເຂົ້າກິນ. ບັດແມ່ເດຊັ້ນ ແມ່ບໍ່ມີນາບໍ່? ບໍ່. ວ່າແມ່ກໍບໍ່ມີນາ. ແມ່ກໍຢູ່ແບບ ເອີ ໂສດຄືກັນ. ເອີ ເອີ ແມ່ນໆ ແມ່ ເຫັນຢູ່. ອັນນັ້ນໂສດຜົວຕາຍ. ເອີ ຜົວຕາຍ. ໂສດເລີຍ ໂສດຜົວຫຍັງ? ເອີ ໂສດຫາຜົວເດ້. ໂອ້ ຫາປາຜົວ. ຕອນໃໝ່ໆຫັ້ນ FC ຫຼາຍຄົນຊັງເບົາຍາວເດີ. ບໍ່ມີຄົນຢາກເບິ່ງລາວຢູ່ຝຣັ່ງນະ. ບໍ່ເວົ້າລະໄຫ້ເນາະ ລາວໃສ່ເສື້ອສີບົວຕະກີ້ນະ ເສື້ອສີບົວ ແລ້ວກໍເສື້ອແຂນສັ້ນ. FC ໄຫ້ນຳລາວ ແມ່ກໍໄຫ້ນຳ ໄຫ້ນ້ຳຕາຍ້ອຍ ບໍ່ເຄີຍເຫັນເນາະ. ແຕ່ອີ່ຕົນສາດລາວ ຫຼາຍຄົນບໍ່ເບິ່ງເບົາຍາວ ພັກໜຶ່ງເຂົາບໍ່ເບິ່ງເບົາຍາວ ບໍ່ມີຄົນເບິ່ງລາວ ເຂົາຊັງ ເຂົາວ່າເຮັດແນວນີ້ໄດ້ ເຂົາວ່າ ເມຍກໍບັກດີໆ ບໍ່ແມ່ນບໍ່ດີ ເມຍນະໄປງານແລ້ວກໍຊ່ອຍເບິດ ເຫັນບໍ່ ເວລາມີວຽກມີງານ ກໍໄປຊ່ອຍ ພໍຢູ່ພໍກິນ. ເຂົາອີ່ຕົນນາງທອງພີ້ຫຼາຍເດ້ ຜູ້ໃດກໍໄຫ້ນຳ ໄຫ້ນຳລາວ ຢູ່ລາວອອກຄລິບນະ ໃຜກໍໄຫ້ນຳ ຈັກລາວຈັກແມ່ໄຫ້ຈົນຕາໂປ ແມ່ກໍໄຫ້ຕາໂປ. ໂອ້ຍ ແຕ່ອີ່ຕົນສາດເລີຍວ່າຊັ້ນ. ຄົນຝຣັ່ງບໍ່ເບິ່ງເບົາຍາວຫຼາຍ ປັດຈຸບັນນີ້ຄືກັນ ບໍ່ສູ້ເບິ່ງ ຍ້ອນນີ້ແຫຼະ ຍ້ອນໄດ້ເຫັນຄລິບສາວທອງອອກຊີ້ແຫຼະ ເຂົາອີ່ຕົນຫຼາຍ ຜູ້ຍິງເຮົາເນາະ ຜູ້ຍິງເຮົາມາທຳລາຍຫົວໃຈຜູ້ຍິງເຮົາ. ຢ່າຫຼາຍເດີແມ່ ຢ່າລອຍໃຫ້ໄປໜີບຫູແມ່. ທຳລາຍ ໂອ້ຍ ກຳລັງອິນຢູ່ເລີຍ ແມ່ເວົ້າເລື່ອງນີ້ມານີ້ ໃຈລອຍ. ຢ່າແລ້ວ ຢ່າລອຍແລ້ວ. ເອີ ທຳໃຈເນາະນ້ອງເນາະ ທຳໃຈ ທຳໃຈ. ຕອນນີ້ຢ່າລະລອຍແລ້ວ ຕອນແລກໆ ອາດຈະແບບນັ້ນຢູ່. ເອີ ທຳໃຈຊະລູກເອີຍ ແບບວ່າສ້າງບຸນມາສ່ຳນີ້ເນາະ ຢູ່ກັນສ່ຳນີ້. ຕອນນີ້ບໍ່ລອຍແລ້ວ. ແບບວ່າ ຄັນຕອນໃໝ່ໆນະຕິ. ເອີ ຕອນໃໝ່ໆກໍອາດຈະແບບນ້ຳຕາຊຶມຢູ່ ແບບວ່າຫັ້ນນະ. ບໍ່ວ່າກັບໃຜ ບໍ່ວ່າກັບໃຜ. ຕອນໃໝ່ໆ ແຕ່ຕອນນີ້ນະ ໂອ້ຍ ຫຼັງກ່ອນກໍຫົວຍິ່ງ ແມ່ນະ ແມ່ເບິ່ງນະ ແມ່ໄຫ້ຈົນຕາໂປ. ແຕ່ກີ້ນະ ມັນເວົ້າບໍ່ໄດ້ ແຄ່ເວົ້າເອງກໍຊິໄຫ້. ມັນຈະຖືກກັບຊີວິດແມ່ສາວທອງນີ້ ບໍ່ແມ່ນຢາກຖືກ ມັນຖືກແລ້ວ. ອັນພໍ່ເດັກນ້ອຍ ແມ່ມີລູກສອງຄົນກັບຜົວເກົ່າເນາະ ຄົນຫວຽດລາວເນາະ ຫວຽດລາວຢູ່ຄົນໜຶ່ງນີ້ແຫຼະ ປາດລາວ ໄປຢູ່ຝຣັ່ງແລ້ວເອົາກັນ ແລກກັນຢູ່ຝຣັ່ງ ມີລູກສອງຄົນຜູ້ຊາຍ ດິນສາວ ກິນເຫຼົ້າເມົາຢາດິນສາວ ອອກໄປກັບໝູ່ກັບຄູ່ນີ້ສາວ ເຮັດໃຫ້ແມ່ນີ້ອຸກໃຈຊ້ຳໃຈຢູ່ບ້ານ. ເຮົາເວົ້າກັນ ຄັນເຮົາເວົ້າກັນແລ້ວ ຂໍໂທດເນາະ ມີລົງໄມ້ລົງມືຕີກັນ. ຂ້ອຍຢູ່ເອື້ອຍ ແມ່ຢູ່ນຳລາວຫັ້ນ 7 ປີ ທໍລະມານ ທໍລະມານຍ້ອນໄດ້ດິນສາວ ດິນສາວຫຼາຍ ແບບ ອັນໃດກໍບໍ່ທໍລະມານສ່ຳຕົວນີ້. ເອີ ອັນໃດເຮັດຫຍັງກໍຢ່າ ບໍ່ອະໄພເຈົ້າໄດ້ ແຕ່ດິນສາວນີ້ມັນທໍລະມານຫຼາຍ. ທໍລະມານຈິດໃຈຜູ້ຍິງເຮົາ ອະໄພໃຫ້ບໍ່ໄດ້ ມັນຫຼາຍເທື່ອຫຼາຍເທື່ອ ເປັນເທື່ອເກົ່າ ເທື່ອໜຶ່ງກໍຍົກຍານອະໄພໃຫ້ ເທື່ອສອງອີກກໍອະໄພໃຫ້ ເພາະວ່າບໍ່ຢາກປາກັນເນາະ ອີ່ຕົນລູກ ລູກຍັງນ້ອຍ. ຕອນນັ້ນລູກຜູ້ກົກຫັ້ນກໍໄດ້ຢູ່ 3 ປີ ເອີ ຜູ້ນ້ອຍຫັ້ນກໍໄດ້ຢູ່ປີປາຍຊີ້ນະ ເຮົາບໍ່ຢາກພັດພາກລູກ ພໍ່ແມ່ເນາະ ອົດເອົາເນາະ. ເປັນຢູ່ສອງເດືອນ 20 ກິນດອກມາຢາໄປກັບໝູ່ກັບຄູ່ ເລີຍໜ້າເລີຍຫຼັງບໍ່ກັບບ້ານ. ເມື່ອຍແລ້ວເນາະ. ເອີ ບັດເຮົາຮູ້ເຂົາຈັບໄດ້ ຜິດກັນ ລົງໄມ້ລົງມືໃສ່ກັນໂລດ. ແມ່ທົນ 7 ປີ ໂອ້ ແມ່ຄິດວ່າບໍ່ໄຫວແລ້ວ ຫອບລູກໜີ ໜີ ບໍ່ເອົາແລ້ວ ເມື່ອຍ ເມື່ອຍຍົກຍານອະໄພໃຫ້ແລ້ວ ໜີ ເອົາລູກໜີບັດນີ້ ໜີກໍມາເຈີປະຕູນີ້ເດ້. ເອີ ມັນກໍ 40 ປາຍ ອັນມີອາຍຸແລ້ວ ເຮົາກໍຍັງເປັນ 20 ກວ່າປີໜຶ່ງນະ. ຄິດວ່າຄັນບໍ່ເອົາບໍ່ແລ້ວ ຄັນບໍ່ເອົາຊິກັບຫາພໍ່ເກົ່າຄືນ ຄິດຮອດ ຄິດຮອດບໍ່ໄດ້ນີ້ ຫອບລູກກັບ ຫອບລູກກັບ ຄິດຮອດນະ ເອົາພໍ່ໃໝ່ຊະ ໃຫ້ມັນວິດ ກະວິດ ກະໄດ້ດີ ໄປໄດ້ດີ. ບັດນີ້ແກ່ໂຕມາ ມັນຢາກໄປຄົນລະທາງກັນເດ້ ຜົວເມຍເຮົາບັດນີ້. ລາວກໍ 75 ເນາະ ເຮົາກໍ 55 ປີ ເດີນ 20 ປີ ແຕ່ແກ່ໂຕມາຈະໄປຄົນລະທາງ ນິໄສບໍ່ຢາກເຂົ້າກັນແຫຼະ. ແຕ່ແມ່ ໂອ້ຍ ແມ່ທົນ ເວົ້າວ່າຈະໄດ້ຜົວໃໝ່ບໍ່ ກໍຢາກໄດ້ ຄັນຍັງໜຸ່ມຍັງນ້ອຍເດ້ ຄືສາວບໍ່ເຄີຍໄດ້ຍິນແມ່ເວົ້າ ນີ້ເຄີຍເອົາຜົວໃໝ່ບໍ່ນີ້ເຄີຍ ບໍ່ ອັນນີ້ບໍ່ແມ່ນແນະນຳລູກເດີ ວ່າແມ່ເດີ ວ່າແມ່ຂາດມາ 5 ປີ ຄວາມສຸກ ຍັງບໍ່ຄ່ອຍຢູ່ເດ້. ເອີ ບໍ່ມີຄວາມສຸກ ຄວາມສຸກບໍ່ອອກ 5 ປີ ແມ່ຂາດ ແມ່ອົດ ແມ່ທໍລະມານ ແມ່ອົດເອົາ ຕາດດີຜູ້ນີ້ ກໍຈະເອົາໃໝ່ກະເຮັດໃຫ້ລາວພິນຶກເພິ່ນເນາະ ແມ່ນປະ? ບໍ່ເປັນຫຍັງ ບໍ່ເປັນຫຍັງ ເວົ້າຊີວິດສູ່ຟັງ ດຽວລາວກັບ ດຽວກັບເມືອລາວເຫັນໃນຄລິບ ສູ່ຟັງ ບໍ່ເປັນຫຍັງ ບໍ່ເປັນຫຍັງ ແມ່ເວົ້າໄວ້ ເພິ່ນຊິບໍ່ເຂົ້າໃຈດອກ ແມ່ຄົນເວົ້າໄວ ເວົ້າໄວ ມັນຈະມີອັນ ເຂົ້າໃຈໄດ້ ເອີ ເຂົ້າໃຈ ແຕ່ວ່າຝຣັ່ງກໍມັກແມ່ ຄົນລາວບໍ່ໄດ້ເມຍຢູ່ ຫາເມຍຍາກເນາະ ເຂົາກໍມັກແມ່ ແຕ່ແມ່ບໍ່ຕັດສິນໃຈເອົາ ເປັນຫຍັງ ຍັງມີພໍ່ຢູ່ ໃຫ້ລາວເບິດລົມຫາຍໃຈກ່ອນແມ່ວ່າ ຢູ່ນຳກັນແບບມັນຊິທໍລະມານກັນເນາະ ແລ້ວກໍດີຕໍ່ເຮົາຕອນນັ້ນຍັງໜຸ່ມຍັງນ້ອຍເນາະ ເຮັດການມາແລ້ວເທົ່າໃດກໍໃຫ້ເມຍເບິດ ໃຫ້ລູກໃຫ້ເມຍເບິດ ເອີ ຫັ້ນແຫຼະ ເຮົາອີ່ຕົນນັ້ນຕົນນີ້ ເຮົາຖິ້ມລາວບໍ່ໄດ້ ຖິ້ມລາວບໍ່ໄດ້. ໂອ້ ຖ່າຍກ່ອນຢູ່ເນາະ ງາມເລີຍບັດນີ້ ຂະໜາດບໍ່ໄດ້ຖ່າຍກໍໄດ້ ເອີ ເຮັດຊື່ລູກເດີ ເຮັດຊື່ຍັກ ຊື່ຍັກໂລດ ບໍ່ໃຫ້ມັນຟູຊື່ໆ ອອກໄປແລ້ວຊິບໍ່ລົມບໍ່? ເຂົ້າມາດີໆຄືຫົວຟູ ລາວບໍ່ສົນດອກ ລາວບໍ່ສົນເບິ່ງເຮົາດອກ ຄືເດັກນ້ອຍ ເດັກນ້ອຍລະ ຈິງຄົນ 75 ປີຍັງເປັນເດັກນ້ອຍເບິດ ຈັ່ງວ່າທີສອງທີສາມ ເປັນເດັກນ້ອຍເບິດ ວ່າຫຍັງກໍຄຽດ ຄຽດ ແລ້ວກໍຊາເຮົາເດ້ ເວົ້າຫຍັງກໍທັງຊາເຮົາ ແຕ່ກີ້ບໍ່ເປັນ ຄົນບໍ່ປາກ ແບບຖຽງນະ ເວົ້າຫຍັງກໍຖຽງຢູ່ນີ້ ຄັນຮ້າຍດ່າໄດ້ຢຸດ ແບບເດັກນ້ອຍເດ້ ເພິ່ນຢຸດ ຄັນຮ້າຍເຮົາດ່າເພິ່ນຢຸດ. ເຫັນແຕ່ອັນເພິ່ນເວົ້າກັນເນາະ ອັນເຖົ້າມາແລ້ວເປັນເດັກນ້ອຍເນາະ ເປັນເດັກນ້ອຍ 75 ປີເປັນເດັກນ້ອຍ ຍັງວ່າເປັນເດັກນ້ອຍ ປ່ຽນນິໄສຄືນ້ອງບິວເດ້ ນ້ອງບິວກໍປ່ຽນນິໄສ ອັນນີ້ເຖົ້າໄປ ໃຫ້ບໍ່ທັນ ທັນບໍ່? ຮະ? ທັນບໍ່ຊັ້ນ? ບໍ່ທັນບໍ່? ບໍ່ທັນ ປ້າພິງໄປຕັ້ງແຕ່ເຫິງ ແຕ່ 7 ໂມງ ແຕ່ວ່າບິວບໍ່ທັນໄດ້ອັນວ່າ ທັນໄດ້ໃສ່ເສື້ອຜ້າຊ້ຳທາງນີ້ ຖາມຕາເງິນວ່າຍັງບໍ່ຕື່ນຫວາ? ຕື່ນແລ້ວ ແຕ່ວ່າຫາກະຕື່ນ ແຕ່ວ່າຫາກະຕື່ນ ໄປຫຼັງຂ້ອຍບໍ່? ໄປ ເອີ ອັນນ້ອງບິວນະ ນ້ອງພິງອັນ ມັນຊິຄືວ່າ ຊື້ຂະໜົມຢູ່ພີ້ແລ້ວບໍ່ໄດ້ແວະຊື້ຂະໜົມ ລົດລາວອອກໄປຊັ້ນ ກາຍອອກໄປ ອາດຈະເຫັນແລ້ວປະຕູ ໂອ້ ນາງບິວເນາະ ບໍ່ໄດ້ວ່າອັນອອກໄປອັນນີ້ ນີ້ແປັບດຽວກໍຊື້ຂອງມາຕົງນີ້ຈົນບ່າຍໂມງມາຢູ່ ສາວບຸນ ຜິງກ້ອຍ ຢູ່ໃນໜ້າຈໍບໍ່? ສອງສາວບຸນໃນໜ້າຈໍບໍ່? ເອີ ສາວບຸນເນາະ ຕີໜ້າຈໍເບິ່ງບໍ່? ວ່າແມ່ເມືອ ແມ່ກັບຝຣັ່ງ ແມ່ຊິໄປຕີເບິ່ງຄືນຫຼັງ ມາດູຖ່າຍຄລິບແບບໃດ ໄດ້ບໍ່ງາມດົບເລີຍເດີ ດົບອອກເລີຍເດີ ຄລິບສະທ້ອນເລີຍ ບໍ່? ເອີ ແມ່ນຕີເບິ່ງ ມັນບໍ່ໄດ້ ໂອ້ຍ ຂອງເຮົາ ຂອງລູກງາມ ບໍ່? ເອົາຊ່ວງງາມເລີຍ ບໍ່? ແມ່ນີ້ນະ ເຂີຍໃຕ້ ສະໃພ້ກາງ ຄ່າດອງ 30 ລ້ານ ທອງ 1 ບາດ ງົວສອງໂຕ ເຮົາກໍບໍ່ໄດ້ວ່າຫຍັງເດ້ລະເນາະ ເຮົາກໍ ຫົວເດ້ເນາະ ສາວລັດ ເລື່ອງຂອງທຸກຄົນຜູ້ຍິງ ເອີ ຊີວິດເນາະ ເຮົາຊີວິດເນາະ ແມ່ນ ໂອ້ ແມ່ເຈີມານາງທອງເອີຍ ແມ່ເຫັນເຈົ້າແມ່ໄຫ້ຈົນຕາໂປ່ງ ມາເຖິງຊີວິດຕົວເອງແຕ່ກີ້ ອຸກໃຈນະ ຄັນຜົວເຮັດຫຍັງເຮັດ ເຮັດຊົ່ວເຮັດຫຍັງເຮັດຫຍັງ ອະໄພໃຫ້ໄດ້ເບິດ ແຕ່ວ່າເລື່ອງຜູ້ສາວນີ້ ອະໄພບໍ່ໄດ້ ອະໄພຫຼາຍເທື່ອແລ້ວກໍບໍ່ໄດ້ ແມ່ບົວ ບໍ່ແມ່ນວ່າບໍ່ອະໄພ ອະໄພຫຼາຍເທື່ອແລ້ວ ສອງຄັ້ງແລ້ວ ບໍ່ໄຫວແລ້ວ ໃຄຢູ່ບໍ່ ນີ້ບໍ່ ນີ້ບໍ່ ໃຄຢູ່ເນາະ ວ່ານີ້ບໍ່ປະ ບໍ່ຕີລູກຕີເມຍ ໃຄຢູ່ ນີ້ລະປະຈອຍ ມື້ນີ້ ມື້ນີ້ແຫຼະ ຂ້ອຍເຫັນຄົນຫຼາຍ ເອີ ສູ້ກັນເລີຍ ຕາໄປແກ້ຂົນຕາ ຕາລະໄດ້ ແຕ່ວ່າສູ້ກັນນິດໜ້ອຍ ຕາລະໄດ້ ອັນທີ່ໄປແກ້ ບໍ່ແມ່ນ ບໍ່ແມ່ນຕ້ອງເວົ້າເດ້ ບໍ່ແມ່ນຕ້ອງເວົ້າ ອັນ ເບິ່ງແລ້ວຄືທຳມະດາຢູ່ຕິ ອົດຊາດປານໃດ ງາມກວ່າຂອງໃຜແດ່. ສາວແມວລະວ່າ ກິນເຮີນາງເຫັນລະ ສາວແກ່ອີກເນາະ ສາວແກ່ອີກ ນາງທອງຍັງງາມກ່ອນ ພາກັນຍ້ອງນາງທອງນີ້ຍັງງາມກ່ອນ ລາວຕຸ້ຍໄດ້ຍັງງາມກ່ອນໜ້າຕາລາວ. ອັນໄປເບິ່ງ ໄປເບິ່ງເມຍບ່າວຍາວຫັ້ນນະ ຄົນແກ່ອີກເນາະ ຄົນແກ່ອີກ ເຮົາເວົ້າບໍ່ໄດ້ເທົ່ານັ້ນເດີ ເພິ່ນກະ ໄປແກ່ງາມກວ່ານາງທອງແທ້ ໄລ່ຜູ້ດີກວ່ານາງທອງແທ້ ເຖົ້າໜ້າຫ່ຽວແທ້ລະ. ເຖົ້າໜ້າຫ່ຽວເບິດອະ ເບິ່ງ ແມ່ເວົ້າຈິງເດີ ລາວເຫັນກ້ອງແມ່ລາວຈະຄຽດ ກະຄຽດ ແມ່ເວົ້າຈິງອັນນີ້ ແມ່ເວົ້າຈິງ ບ່າວຍາວມັນກໍເອົາ ໄດ້ດີໄດ້ງາມກວ່ານາງທອງ ແມ່ຊິວ່າຢູ່ ສູ້ສ່ຽວເຮົາ ແມ່ນເດ້ ແມ່ເວົ້າແມ່ນເດ້ ຊີ້ນກໍຫຼາຍ ກອງເຊຍກັນ ກອງເຊຍກັນ ເຈົ້ານາງຕຸ້ຍໜ້າລາວກໍຜູ້ ງາມ ກອງເຊຍຢູ່ຫຼັງກ້ອງພີ່ນ້ອງເອີຍ ຊີ້ນລາວກໍຫຼາຍຫວາ ຊີ້ນລາວກໍຫຼາຍເດ້ ງາມ ງາມກວ່າແມ່ ກອດກະອຸ່ນແນ່ເດ້ ອັນນັ້ນບໍ່ມີຊີ້ນຫວາ ບໍ່ມີຊີ້ນ ບໍ່ຂຶ້ນໄປຂາຍກໍຕິດນ້ຳໜັກກໍທັງນີ້ໄດ້ກວ່າຕິ ຫຼາຍໂລກວ່າບໍ່ ຫຼາຍໂລກແລ້ວ ບໍ່ໄດ້ ແມ່ເວົ້າແທ້ເດ້ ແມ່ເວົ້າແທ້ເດ້ ລາວຕຸ້ຍຕັ້ງໜ້າ ໄປສ້າງເອົາເງິນກັບພີ້ແຫຼະ ຜູ້ນີ້ໜ້າຊິໄດ້ຫຼາຍກວ່າ ໄປໃຫ້ໄດ້ດີກວ່ານາງທອງແທ້ແນ່ວ່າ ໄປນະ ເຮັດແນວໃດກໍຊະນະເຂົານະ ອັນສ້າງນ້ຳໜັກໄດ້ຫຼາຍກວ່າ ໄປແລ້ວຢູ່ໃນກຳມືເຂົາຫັ້ນຕິ ບ່າວຍາວນະ ເຮົາເບິ່ງຄລິບເຮົາເບິ່ງອອກເດ້ ຢູ່ໃນກຳມືເມຍເບິດແຫຼະ ບ່າວຍາວຫັ້ນ ມັກແນວນີ້ເຈີແນວນີ້ ສ່ວນຫຼາຍຄົນມັກຈັ່ງຊີ້ຈະເຈີແນວນີ້ແຫຼະ ສ່ວນຫຼາຍນະ ເຂົາກໍງາມເຂົາແມ່ ໄດ້ເມຍດີບໍ່ ເຂົາງາມແລ້ວເຂົາຈັ່ງໄປ ໂອ້ຍ ໄດ້ ໃຫ້ໄດ້ ໃຫ້ໄດ້ຄືນາງທອງ ເພິ່ນໄດ້ແຕ່ ເອົາ ນັ່ງຟັງເນາະ ເວົ້າຈິງແມ່ເວົ້າຈິງ ເພິ່ນເຫັນໃນກ້ອງເພິ່ນຊິຄຽດກໍຄຽດ ແມ່ບໍ່ວ່າຫຍັງ ແມ່ເວົ້າຄວາມຈິງ ຖ້າຊີວິດແມ່ ຊີວິດແມ່ກໍຄືນາງທອງ ຜ່ານມາແລ້ວທໍລະມານຫຼາຍຫົວໃຈ ທໍລະມານຫຼາຍ ອົມທຸກມາຫຼາຍປີກັບບໍ່ກົກນະ ຫຼິ້ນແຕ່ສາວໃສ່ໜ້າເຮົາ ຫຼິ້ນແຕ່ສາວ ກິນເຫຼົ້າມາຢາ ຫຼິ້ນແຕ່ສາວ ໄປນຳໝູ່ນຳຄູ່ ເສຍເບິດ ບໍ່ຈັກລູກເມຍ ຜູ້ຍິງນີ້ເນາະ ມັນເລື່ອງໃດກໍຮັບໄດ້ ແຕ່ເລື່ອງນີ້ຮັບບໍ່ໄດ້ເນາະ ເອົາເມຍໃໝ່ລະ ລູກເມຍກໍບໍ່ຮັບຜິດຊອບ ມີລູກນຳກໍບໍ່ຮັບຜິດຊອບ ປ່ອຍເຮົາລ້ຽງເອງ ປ່ອຍເຮົາເບິ່ງເອງ ອີ່ຕົນລູກນະ ອີ່ຕົນລູກ ໄປໄດ້ລູກໃໝ່ແລ້ວກໍລືມລູກເກົ່າ ອີ່ຕົນລູກເກົ່າ ອີ່ຕົນຊາດເຂົາ ຄັນ ຢາກໃຫ້ເຂົາ ແປງນະ ຄັນຄິ້ວບໍ່ ກຳຄົວບໍ່ ນາງບຸນ ບໍ່ແມ່ນ ລູກໄປເຕີມຄິ້ວແລ້ວ ບັດນີ້ມັນຊິ ໂອ້ ເຕີມຄິ້ວບໍ່ ນາງບຸນ ຈະເຕີມຄິ້ວບໍ່ ມັນຊິລອກນະ ຈະສັກບໍ່ ຄັນບໍ່ເຮັດເດີ ແມ່ກໍເຕີມຄິ້ວ ແມ່ເຕີມຄິ້ວມາ 15 ປີ ມັນດຶບແຫຼະ ແມ່ແຕ້ມເອົາບັດນີ້ ແມ່ແຕ້ມບໍ່ງາມ ແຕ້ມເຂົ້າບໍ່ງາມ ມັນດຶບແຫຼະ ແຕ່ວ່າສາວບຸນຢ່າໄປຄົ້ນ ຢ່າໄປຫຼອກມັນເດີ ມັນຊິເປັນບາດເປັນເກັດ ແມ່ນ ໃຫ້ມັນໂບກ ມັນໂບກ ລູບໄປເລີຍ ບໍ່ ຄັນແມ່ນສາວບຸນຄັນ ລູບເອົາ ລູບແນວນີ້ ລູບເອົາ ລູບເອົາ ຄັນລູບໄປເກົານະ ເກັດຕົກ ເປັນແປ້ງຂາວໆ ມັນບໍ່ຈັບ ແມ່ກໍສັກ ແມ່ສັກຢູ່ເມືອງໄທ ສັກເມືອງໄທ 15 ປີແລ້ວ ມັນດຶບໄປເດ້ ມັນດຶບແລ້ວ ມັນດຶບແລ້ວ ໄປສັກສີດຳ ອອກເປັນສີ ຫາແວ່ນ ຫາແວ່ນມາແມ່ນໄດ້ຢືມບໍ່ ອອກສີດຳ ອອກສີຟ້າ ແມ່ກໍລຸ້ນຫາເຊັດຂີ້ຝຸ່ນ ແມ່ນອີ່ຕູ້ ກໍຍັງວ່າໄປຫາໃດນີ້ກໍນ້ອງທອງແຄ່ແນ່ ນ້ອງທອງລະບໍ່ຂີ້ດ່າຍ ຕຸ້ຍຊື່ໆ ຕຸ້ຍກໍບໍ່ພິລຶກດອກ ຕຸ້ຍກໍບໍ່ໄດ້ພິລຶກ ລົດໄຟ ມັນກໍງາມຢູ່ ຕຸ້ຍງາມຢູ່ ໂອ້ ງາມຍັງເທາະເຂົ້າໜ້າເດ້ນີ້ ໂອເຄ ຄືຫາງນົກນີ້ ໂອເຄບໍ່ ງາມຫຼາຍ ງາມຫຼາຍ ຊື່ຍັກງາມ ຂີ່ລົດຕຸກໆມາດຽວມັນພຸ້ງ ຕາເຂົ້າກ້ອງເມື່ອກີ້ ຈັກຊິໄດ້ເນາະ ວ່າໂທຫານາງທອງໃຫ້ແດ່ ໂທຫານາງທອງໃຫ້ແດ່ ບອກສາວເພີນ ບອກສາວບຸນໂທໃຫ້ ງາມແລ້ວ ປ່ຽນບໍ່ ປ່ຽນຄັນກັນເກົ່າບໍ່ ແຕ່ແມ່ແຕ່ງບໍ່ງາມ ມື້ເຊົ້ານີ້ແມ່ແຕ່ງບໍ່ງາມ ເປັນຫຍັງ ບໍ່ເຫັນຫຸ່ງ ເອົາຊໍແຕ້ມຄິ້ວແຕ້ມຕາບໍ່ເຫັນຫຸ່ງ ເພາະວ່າເປັນເບົາຫວານເນາະ ຕາມັນຂຶ້ນ ມັນມົວບາດນີ້ ງາມ ໂອ້ ຊ່າງຊົມເຊີຍນາງທອງ ເຂົາຊິເປີດຮ້ານໃຫຍ່ໆແລ້ວນີ້ ຮ້ານໃຫຍ່ໆ ກໍມັນຕ້ອງ ໄດ້ເຕີມປາກໄດ້ກໍຢາກສວຍແລ້ວຕອນນີ້ ລອງເຮັດເບິ່ງເນາະ ຈະແຕ່ງໜ້າເປັນອີກ ຈະແຕ່ງໜ້າງາມນີ້ ຈະແຕ່ງ ອັນນີ້ເຕີມປາກໃຫ້ເພິ່ນກ່ອນ ເພິ່ນກໍຢາກເຕີມປາກ ໜ້າລຳນະເດ ມາເຕີມທາງນີ້ກ່ອນ ມາເຕີມນຳ ທາງນີ້ກໍຍັງບໍ່ໄດ້ເຕີມໄປ ມັນຊື່ນີ້ກໍໄດ້ ເລື່ອງງາມນີ້ບໍ່ຢາກຍອມໃຜ ເບີ ເບິ່ງໜ້າ ເບີ 9 ເບີ 9 ໂອ້ຍ ເຫັນດີໃຈຫຼາຍເດີ ດີໃຈທີ່ຄອບຄົວນະ ອົບອຸ່ນແມ່ມາເຫັນນະ ແມ່ເບິ່ງຄລິບທຸກມື້ທຸກມື້ເນາະ ເຫັນບໍ່ ແບບຢູ່ໃນຄລິບນະ ເຫັນຮອດນິໄສເຮົາເບິ່ງອອກເນາະ ລົງຄລິບເວົ້າປາກເຮົາເບິ່ງອອກໂລດ ຜູ້ໃດດີຜູ້ໃດບໍ່ດີນະ ຜູ້ໃດຖ່າຍກ້ອງດີ ຜູ້ໃດເຮັດດີ ເຮົາເບິ່ງອອກເບິດ ເຮົາເບິ່ງອອກເບິດ ໄປ ກໍຈ່ອຍຄືເກົ່າ ຈ່ອຍຄືເກົ່າ. ນ້ອງຊາຍເຈົ້າເນາະ ໂອ້ ດີຕາເກ ນ້ອງຊາຍເຈົ້າ ນ້ອງແຮງມ່ວນອີກ ນ້ອງຊາຍເຈົ້ານະ. ບໍ່ທັນມີຊູ້ມີແຟນບໍ່ຫັ້ນ? ຍັງ. ຄົນເຈົ້າຊູ້ ເຈົ້າຊູ້ ນ້ອງຊາຍເຈົ້າເນາະ ໜ້າຕາເນາະນະ ເຈົ້າຊູ້ ບໍ່ໄດ້ມີ ຫຼໍ່ ຄົນຫຼໍ່ນະ ຄົນຫຼໍ່ ຄົນຫຼໍ່. ໂອເຄນະ. ຢາກປະຕູເມື່ອຍລົງປະຕູໄດ້ແຫຼະ ປະຕູນ້ອງໃສ່ຮ້າຍ ຄືຊິດອກຫູນະ ບອກເພິ່ນແດ່ ວ່າເປັນຄົນມີບໍ່ໄດ້ຍິນເພິ່ນເວົ້າດັງ. ປະຕູລາວຫູບໍ່ຄ່ອຍດີ ລາວເວົ້າຕ້ອງເວົ້າດັງໆ ລາວປາກດັງ ຍ້ອນຫູລາວບໍ່ດີ ລະຢ້ານເຮົາບໍ່ໄດ້ຍິນຄືລາວ. ສາວບຸນໄປສັກຄິ້ວ. ໂອເຄ ພໍ່ແມ່ພີ່ນ້ອງ ຄລິບນີ້ເຮົາກະ ແມ່ເພິ່ນມາຢ້ຽມເນາະ ກໍໄດ້ເຮັດຜົມໃຫ້ແມ່ລາວຮຽບຮ້ອຍແລ້ວ. ຄລິບນີ້ເຮົາກະຊິຂໍໂຕໄປແລ້ວເນາະ. ຄລິບນີ້ກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ຊ່ອງຄືເກົ່າເນາະ. ເປັນກ້ອງສະທ້ອນເນາະ. ສະບາຍດີເດີ ສະບາຍດີ FC ເບິດທຸກຄົນເດີ ສະບາຍດີ. ອັນນີ້ເບື້ອງຫຼັງ ເບື້ອງຫຼັງ ເບື້ອງຫຼັງຂອງຊີ